ປະມານໂລປາຍ ໂລເຄິ່ງ 2 ໂລ ເຕັມສາມເລີຍ. ໃຊ້ເວລາຫາປະມານຊົ່ວໂມງກວ່າ ປຸງສົດໆເລີຍ. ໂອ້ ຂອງແທ້ສົດໆ ຕັກຂຶ້ນຈາກຂອງ ເປັນຫຍັງລົດຊາດ ຄັກເອງ. ຖືວ່າດຽວນີ້ກະຮອດບ້ານເປົ້າໝາຍລະ ໃກ້ຊິຮອດແລ້ວເນາະ ສົດໆເລີຍ ຕັກຂຶ້ນມາທາແກ້ມເລີຍ. ບໍ່ຊ່ວຍ ບໍ່ພ້ອມຊ່ວຍເລີຍໄໝ? ລ້າງແລ້ວກໍໂລໃສ່ເລີຍ. ມາຕັກຈັກເທື່ອນີ້? ສາມສີ່ເທື່ອ ສາມສີ່ເທື່ອ. ໄປເອົາຄຸໜຶ່ງພໍແລ້ວ ເນາະ ພໍດີນ້ຳຂອງຂຶ້ນ. ອໍ ດີຕັກໄປຈົນໂອ້ ລຸກຂຶ້ນ. ອໍ ຂອງແທ້ ຂອງແທ້. ເມື່ອກີ້ຂາດນັ້ນແຫຼະ ເມື່ອຍເຕັມ. ປິດໄວ້ບໍ່ ໄດ້ບໍ່? ຕັກກຸ້ງຝອຍສົດໆແຄມຂອງເດີ. ກິນບໍ່ໄດ້ແລ້ວນະ ມັນໄປ. ປະມານໂລປາຍ ໂລເຄິ່ງ 2 ໂລ ເຕັມສາມເລີຍ. ໃຊ້ເວລາຫາປະມານຊົ່ວໂມງກວ່າ ປຸງສົດໆເລີຍ. ນ້ຳປາ ນີ້ ບ່ວງຢູ່ນີ້. ອັນນີ້ຂອງແທ້ ກຸ້ງເຕັ້ນຂອງແທ້ນີ້. ໂອ້ ອັນນີ້ເອົາໄວ້ໃຫ້ອັນນະ. ອາຍາ ອາຍາ ໂອ້ຍ ແຕກກະຈາຍ. ມະນາວເດີ. ໂອ້ ໃສ່ເລີຍເດ້. ຖ່າຍແມ່ ຖ່າຍແມ່ ປີກນ້ອຍນະ. ມາເດີ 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 ຫົວໜ້າເຜົ່າເພິ່ນກຳລັງຄົວ. ໂອ້ ມີແຕ່ກະສຽບໄກ່ ແຄມຂອງ ຜູ້ນີ້ກະ ຖ່າຍ ໂອ້ ເນາະ ຫົວໜ້າຄົມ ອັນນັ້ນແມ່ນນາຍພານກຸ້ງ. ເບຍເລີຍໄປໝົດແລ້ວ ໄປຂຶ້ນມາແລ້ວນະ. ເອົາຂຶ້ນມາຕິ ດຽວເບຍນັ້ນໄລ່ແລ້ວ ເວຍ ທີ່ໃສ່ໝາກນາວ. ແລ້ວເຮືອໄປນຳບໍ່ແຫຼະ. ໂຄເລ ໂຄເລບາດນີ້. ຄົນລະເດີບາດນີ້. ນີ້ຄື ຂອງແທ້ສົດໆ ຕັກຂຶ້ນຈາກຂອງ. ໂອ້ ຄືຫອມຄົນນ້ອຍກາຍ. ປາແດກໜ້ອຍບໍ່? ເອົາມາເຜັດໃສ່ ງອມໜ້ອຍໄກ່ເນາະ. ມາເດີ. ປາແດກບໍ່ພໍເນາະ ຈະບໍ່ໄດ້ໃສ່ເທື່ອ. ຊິຈຸເຮົາບໍ່ລົງ ແລ້ວ ຈຸດໄຟໝົດແລ້ວ. ບັດຖ່າຍລະມຸມແບບ ມາ ເຮັດຜົງມາໃສ່ໝົດນະ. ນີ້ ຢາເຍີະເນາະ ກ້ອງພຸ້ນນະ. ທີ່ວ່າທີມງານຟັງແລ້ວນີ້. ໂອ້ ລາວໄປເຊື່ອງໄວ້ພຸ້ນນີ້. ບັດຖ່າຍລະມຸມແບບ ເຈັບນີ້. ເປັນທີມງານຟັງແລ້ວ. ເປັນຫຍັງລົດຊາດ? ຄັກເອງ.